ສະບາຍດີ FC ພໍ່ໃຫຍ່ປຸ້ຍ ມື້ນີ້ຊິພາມາເບິ່ງເດັກນ້ອຍຝຣັ່ງສາມຄົນພີ່ນ້ອງເອີຍ. ແຕ່ວ່າຂ່າວອອນລາຍເພິ່ນບອກວ່າເດັກນ້ອຍສາມຄົນນີ້ ພໍ່ກະລາວ ແມ່ກະລາວ ແຕ່ວ່າລູກກະດັນເປັນຝຣັ່ງ. ພໍ່ໃຫຍ່ປຸ້ຍຊິຂະຫຍາຍຄວາມຄືແນວນີ້ເດີ. ສະໄໝແຕ່ກ່ອນເນາະ ຄາວເຮັດເສິກເນາະ ຝຣັ່ງ ອາເມລິກາເຂົ້າມາຮຸກຮານລາວເນາະ ຫຼາຍປີເນາະ. ການເຮັດສົງຄາມກໍມີຜູ້ລົ້ມຕາຍແຫຼະເນາະ ຍິງຕາຍບໍ ຖືກລະເບີດຕາຍບໍ ຊີ້ ຝຣັ່ງອາເມລິກາກໍຊິມາຕາຍຢູ່ປະເທດລາວກໍຊິຫຼາຍພັນຄົນແຫຼະເນາະ. ການເກັບສົບຄາວນັ້ນມັນກໍບໍ່ງ່າຍເນາະ ປະຖິ້ມເຫຼືອແຕ່ໂຄງກະດູກ. ຕົກມາປັດຈຸບັນນີ້ ຕ່າງປະເທດເຂົາບໍ່ມັກເຮັດບຸນເຮັດສິນເນາະ ເຫັນບໍ່ ເດັກນ້ອຍມັນບໍ່ຈັກທາງເມືອ. ຄົນຝຣັ່ງທີ່ຕາຍໃນສົງຄາມ ຄົນອາເມລິກາຕາຍໃນສົງຄາມກໍບໍ່ຈັກທາງເມືອເນາະ ນີ້ກໍມາເກີດຢູ່ກັບຄົນລາວຕິເນາະ ພີ່ນ້ອງເນາະ. ຈັ່ງຊີ້ໜ້າຕາກະຊິປະມານນີ້ເນາະ ພີ່ນ້ອງເນາະ. ນີ້ແຫຼະນີ້ ທະຫານຝຣັ່ງ ທະຫານອາເມລິກາສະໄໝກ່ອນ ບໍ່ຮູ້ທາງເມືອ. ເອົາ ໜ້າຕາຄືຜູ້ໃດມານຳເອົາເດີ ນີ້ເດີ. ໃຫ້ຝາກກົດໄລກົດແຊເຖິງຄົນຝຣັ່ງ ເຖິງຄົນອາເມລິກາເດີ ນີ້ເດີ. ໜ້າຕາຄືຜູ້ໃດກໍມານຳເອົາເດີ. ຊິມານຳຫາກະດູກຢູ່ຫັ້ນ ບໍ່ເຫັນແລ້ວນີ້. ນີ້ມັນມາເກີດແລ້ວນີ້. ຜູ້ທີ່ຕາຍແຕ່ປາງສົງຄາມນີ້ມາເກີດແລ້ວເດີ.